ສາທຸ ມື້ນີ້ແມ່ແກ້ວພາມາເອົາບຸນຢູ່ຮ່ອມສອງບ້ານແມ່ແກ້ວແຫຼະ ມາກັບຕູ້ອ່ອນເນາະ ຂ້າງບ້ານ ແກ້ວມະນີມາສົ່ງ ໃຫ້ໄດ້ບຸນໄດ້ກຸສົນນຳກັນເດີ ເພິ່ນເຮັດຈັງຫັນເນາະ ຮ້ານສາມດີ ຜູ້ເພິ່ນເອົາເງິນໃຫ້ວັດຢືມເຮັດຫົນທາງ ສ້າງຫົນທາງເຂົ້າມາຮ່ອມສອງນີ້ແຫຼະ ໃຫ້ບຸນຄ້ຳນຳສູ່ເພິ່ນມາເພາະມາໂມນຳເພິ່ນເນາະ ເພິ່ນກໍເປັນຄົນໃຈບຸນໃຈກຸສົນ ກໍໄດ້ເສັ້ນທາງເຂົ້າຮ່ອມວັດບ້ານໂພນສະຫວາດ ເພິ່ນໃຫ້ຢືມບໍ່ມີດອກບໍ່ມີປາຍ ກໍເລີຍວ່າເກັບເງິນແຕ່ລະສິນກໍໄດ້ໃຊ້ເພິ່ນເນາະ ສາທຸ ໂມບຸນນຳກັນ ຂໍໃຫ້ໄດ້ບຸນໄດ້ກຸສົນນຳກັນເບິດທຸກຜູ້ທຸກຄົນເດີ ສາທຸ ສາທຸ. ອັນນີ້ກໍແມ່ນແມ່ແມັກ ແມ່ຂອງສາມດີເນາະ. Tuyhaṃ pācakkotiupaddavo yathā santaratnavassanti vesantārasāgare pavassantūti. ມາໃນເມືອງຂອງທ່ານພອນສະຫວັນ ອະນຸໄທດ້ວຍປະການສັນນັ້ນເທີນ ສັບພະທະນານີ. ເຈົ້າຂອງບ້ານກໍໄດ້ໄຕ້ທຽນໄຊ ໄຕ້ພາຂວັນເນາະ ເພື່ອເປັນສິລິມົງຄຸນໃຫ້ແກ່ຄອບຄົວ ແລະ ຕົວເອງ ໃຫ້ກິດຈະການກ້າວໜ້າຮຸ່ງເຮືອງ ໂດຍມາຕັກບາດນຳກັນ ເອົາບຸນນຳກັນ ຄົນກໍມາບ້ານເພິ່ນຫຼາຍໆ ກໍຫຼາຍຜູ້ຫຼາຍຄົນເນາະມາ ເພິ່ນກໍເຮັດນຳວັດນຳວາ ຄົນກໍເລີຍມາຫຼາຍ ມາຮ່ວມສິນຮ່ວມບຸນນຳເພິ່ນເນາະ ອັນນີ້ກໍແມ່ນເມຍເພິ່ນ ໂດຍ ສາທຸ ສາທຸ ບຸນນຳກັນເດີ ຂໍໃຫ້ບຸນຄ້ຳນຳສູ່ ໄດ້ດັ່ງຄວາມມຸ່ງມາດປາດຖະໜາ ເບິດທຸກຜູ້ທຸກຄົນ ມີແຕ່ຄວາມສຸກກາຍ ສຸກໃຈ ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນດ້ວຍເທີນ ສາທຸ ສາທຸ. ຕັກບາດແລ້ວ ແລ້ວກໍຊິແມ່ນກິນເຂົ້າກິນນ້ຳເນາະ ອາຫານກໍຫຼາຍໆ ອາຫານການກິນກໍມີແຕ່ແນວແຊບໆເນາະ ມາກິນນຳກັນເດີ ແມ່ແກ້ວກະກິນຕອນເຊົ້າເນາະ ເພິ່ນຕຳໝາກຫຸ່ງມາໃຫ້ກິນກະແຊບໆ ອຸດົມສົມບູນ ອາຫານການກິນກະໄດ້.